ເອື້ອຍມີບັນຫາເລື່ອງສຸຂະພາບ ຫຼັກໆເລີຍກໍຄືເລື່ອງນິ້ວລັອກເນາະ. ນິ້ວລັອກນີ້ເອື້ອຍເປັນມາ 2 ປີກວ່າແລ້ວແຫຼະ ກະທໍລະມານກັບມັນມາ ແລະ ກິນອາຫານເສີມຕົວອື່ນມັນກໍບໍ່ສາມາດທີ່ຈະເອື້ອຍເນາະ. ເອື້ອຍກໍເລີຍຊ່ວງຕົ້ນປີ 2019 ເດືອນ 1 ນີ້ແຫຼະ ເອື້ອຍຈື່ວ່າເດືອນ 1 ເນາະ ເອື້ອຍໄປສັກຢາ ເພາະມັນເຈັບແຮງ ເອື້ອຍກໍທົນບໍ່ໄດ້ ເອື້ອຍເລີຍໄປສັກຢາຢູ່ໜອງຄາຍ ຢູ່ໂຮງໝໍໜອງຄາຍ. ເພິ່ນກໍສັກຢາໃສ່ນີ້ແຫຼະ ໃສ່ອັນມື ນິ້ວກາງມືເບື້ອງນີ້ ແລ້ວກໍສັກໃສ່ຂໍ້ຕົວນີ້ ເພາະວ່າເອື້ອຍເຈັບເນາະ ສັກຢາ. ແຕ່ມັນກະ ຖາມວ່າການສັກຢາມັນກະເຈັບບໍ່? ເຈັບ ທໍລະມານ ກໍເຮັດໃຫ້ເຮົາມືເຮົາມຶນ ແລະ ສັກຢາມັນກະດີມາປະມານ 5 ເດືອນ. ເອື້ອຍມາເບິ່ງຄືວ່າ 5 ເດືອນນີ້ແຫຼະດີ ແຕ່ມັນດີມາແລ້ວມັນກະ 5 ເດືອນ ມັນກັບຄືນມາ ພໍມາເຈັບຊຸດນີ້ມັນເຈັບກວ່າເກົ່າ. ມັນເຈັບລັກສະນະໃດ? ມັນເຈັບຕອນເຮົາຢາກເອົາມືເຮົາໄປຈັບນັ້ນຈັບນີ້ຫັ້ນນະ ເຮົາບໍ່ສາມາດທີ່ຈະໄປເຄື່ອນຍ້າຍມືເຮົາໄດ້ແບບສະດວກສະບາຍ. ເວລາເຮົາກຳບໍ? ເອີ ຕອນເຮົາກຳປຶບ ດຽວນີ້ຍັງມີບັນຫາໜ້ອຍໜຶ່ງ ນ້ອງເຫັນແລ້ວນີ້. ດຽວເອື້ອຍໃຫ້ນ້ອງເບິ່ງນີ້ ເວລາອ້ານິ້ວຢຽດຊື່ໆ ວ່າມັນຈະເຈັບ. ແມ້ກະທັ່ງກຳ ກຳແບບນີ້ກຳບໍ່ໄດ້ ຫຼືວ່າເອົາມືຂັດກັນຈັ່ງຊີ້. ແຕ່ກີ້ນີ້ຂັດມັນເອື້ອຍຈະເປັນຈັ່ງຊີ້ຢູ່. ເອື້ອຍຈະຂັດແບບນີ້ບໍ່ໄດ້ ຈະກຳແໜ້ນແບບນີ້ບໍ່ໄດ້ເລີຍເນາະ. ແລະ ເອື້ອຍກະພະຍາຍາມຫາວິທີທາງຫຼາຍຢ່າງວ່າອາຫານເສີມຕົວໃດທີ່ມັນຈະຊ່ອຍເອື້ອຍໄດ້ ເພາະເອື້ອຍກໍບໍ່ຢາກເອົາເຄມີເຂົ້າຮ່າງກາຍ. ໂດຍ ແລ້ວກໍເລີຍວ່າມີຄົນມາແນະນຳໃຫ້ເອື້ອຍເປັນໂປຣວິຕ້າວ່າຊັ້ນ. ເອື້ອຍລະວ່າໂປຣວິຕ້າມັນເປັນແນວໃດເນາະ ກໍນີ້ແຫຼະ ຕົວນີ້ນີ້ແຫຼະ ອາຫານເສີມຕົວນີ້ ມັນກໍຫາເຂົ້າມາບ້ານເຮົານີ້ແຫຼະ. ໂດຍ ອາຫານເສີມນີ້ ໂປຣວິຕ້າ ທີ່ເຮັດຈາກປະເທດອາເມລິກາເນາະ. ເຈົ້າ. ແຕ່ເອື້ອຍກໍມາກິນຕົວນີ້ລອງເບິ່ງ ພໍເອື້ອຍກິນໄດ້ອັນເມັດມັນກໍເປັນຈັ່ງສະໄຕນີ້ ມັນຄ້າຍໆຄືຂະໜົມ ອັນ ຄືຂະໜົມອົມບໍ? ຄືຂະໜົມອົມ ຄືກູກ້າຫຍັງຂອງເຮົາເນາະ. ເອີ ຈັ່ງຊີ້ ພໍເອື້ອຍກິນມາໄດ້ປະມານ 8 ມື້ ກິນໄດ້ມື້ທີ 8 ເອື້ອຍເລີ່ມກິນ ມັນກິນວັນທີ 15 ເດືອນ 9. ໂດຍ ເນາະ ກິນໄດ້ມື້ທີ 8 ມືນິ້ວໂປ້ເອື້ອຍເບື້ອງຊ້າຍນີ້ແຫຼະເນາະ ມັນຈະເລີ່ມບໍ່ເຈັບ ແຕ່ມັນກໍຍັງເປັນແບບກຶກໆໆຢູ່ເນາະ. ຕອນນັ້ນໄດ້ມື້ທີ 8 ແຕ່ຕອນນີ້ເອື້ອຍ ມື້ວັນທີ 15 ວ່າກໍເດືອນປາຍແລ້ວລະ ໂອ້ ນີ້ດີສົມບູນແບບ. ໂອ້ ມື້ທີ 8 ມາຮອດໃນມື້ນີ້ ມື້ນີ້ວັນທີ 22 ເນາະ 22 ເດືອນ 10. ແມ່ນລະ 22. ເອີ 22 ເດືອນ 10 ຖືວ່ານິ້ວໂປ້ນີ້ດີສົມບູນແບບເນາະ ເບື້ອງຊ້າຍທີ່ມັນເຄີຍຕຶງໆ ກໍຖືວ່າບໍ່ມີຫຍັງ. ໂດຍ ແລະພໍກິນມາ ກິນມາ ເອື້ອຍກໍກິນມາຮອດມື້ວັນທີ 28 ມື້ທີ 28 ຈາກວັນທີ 15 ເດືອນ 9 ເປັນຕົ້ນມາ ແລະນິ້ວກາງເອື້ອຍນີ້ນະ ນິ້ວກາງນີ້ນະ. ໂດຍ ທີ່ເອື້ອຍກຳບໍ່ໄດ້ ແມ້ກະທັ່ງເຮັດແບບນີ້ນີ້ເນາະ ມັນກໍຈະດີ ແຕ່ວ່າດຽວນີ້ມັນກໍຍັງບໍ່ທັນຄັກນີ້ ນ້ອງຍັງເຫັນຢູ່ວ່ານິ້ວກາງມັນຍັງມີບັນຫາກຶກໆຢູ່ບໍ່? ໂດຍ ເນາະ ຄັນວ່າພາບມັນນະ ຈະເຫັນຢູ່ນີ້ ມັນເດັ່ນໆ ມັນຈະເປັນຊີ້ ນ້ອງເຫັນແລ້ວ ເຫັນມືແລ້ວແຫຼະ. ໂດຍ ນະ ນີ້ມັນຈະເປັນຈັ່ງຊີ້ ຕາມປົກກະຕິມືເຮົາມັນກໍຕ້ອງຄ່ອງແຄ້ວຈັ່ງຊີ້ແຫຼະເນາະ. ໂດຍ ແຕ່ນີ້ມັນຍັງເປັນກຶກໆໆຢູ່ ໄປກິນມາເດືອນປາຍ. ສະຫຼຸບແລ້ວກິນເດືອນປາຍເນາະ. ກິນເດືອນປາຍມາ ຖືວ່າ ແລ້ວເປັນມາປະມານຈັກປີ? ເປັນປະມານ 2 ປີເຄິ່ງ. 2 ປີເຄິ່ງ. ແມ່ນ ແລະ ເປັນມາ 2 ປີເຄິ່ງ ປະມານເດືອນປາຍໜ້ອຍໜຶ່ງ ແລ້ວມັນດີ ຖືວ່າໄວສົມຄວນ. ແມ່ນ ຖືວ່າໄວ. ແຕ່ຍັງໜ້ອຍໜຶ່ງບໍ່? ຍັງໜ້ອຍໜຶ່ງເນາະ ຍັງໜ້ອຍໜຶ່ງ ແຕ່ວ່າດຽວນີ້ເນາະ ເອື້ອຍສາມາດບິດຂວດນ້ຳໄດ້ລະ. ແຕ່ກີ້ຊິກິນນ້ຳເອື້ອຍຍັງບໍ່ກ້າບິດ ເບື້ອງຊ້າຍກໍມີບັນຫາ ເບື້ອງຂວາກໍມີບັນຫາ. ດຽວນີ້ເອື້ອຍບິດຂວດນ້ຳຍັງໄດ້ກິນທຳມະດາ ນັ້ນຄືສິ່ງໜຶ່ງທີ່ເອື້ອຍພູມໃຈ. ເອື້ອຍ ທີແລກເອື້ອຍກໍຕົກໃຈ ແຕ່ວ່າເປັນຫຍັງເອື້ອຍຕ້ອງເປັນແບບນີ້? ແມ້ກະທັ່ງຈັບແຟັບທີ່ໄປຊັກເຄື່ອງນະ ຖົງແຟັບນະ ເອື້ອຍຍັງຫຼຸດມື. ໂດຍ ເນາະ ແລ້ວບັດນີ້ຫັ້ນ ພໍກິນຕົວນີ້ມາປຶບ ມືເອື້ອຍເລີ່ມດີແບບນີ້ມາ ເອື້ອຍເລີ່ມພູມໃຈລະ. ມື້ນັ້ນຂັບລົດເອື້ອຍກໍກຳພວງມາໄລໄດ້ ແຕ່ກີ້ເອື້ອຍຂັບລົດເອື້ອຍຈະເປັນ ໂອ້ ເນາະ ໄດ້ຄຶງເອົາ ເອົາຝ່າມືຍູ້ໃສ່ເນາະ ບໍ່ສາມາດກຳບໍ່? ກຳມັນເອື້ອຍກໍເຈັບຫັ້ນນະ ເອົາຝ່າມືຍູ້ເອົາ. ແຕ່ບັດແລ້ວເອື້ອຍກິນຕໍ່ໄປຕໍ່ມາ ຕໍ່ໄປຕໍ່ມາ ທີແລກອະເອື້ອຍຈະໂຟກັສໃສ່ແຕ່ວ່າຂໍ້ມືເອື້ອຍຕ້ອງດີ ເອື້ອຍບໍ່ໄດ້ເຂົ້າສົນໃຈໃນຈຸດອື່ນ. ແຕ່ຈຸດຕາມມານ້ອງຮູ້ບໍ່? ເຂົາເອີ້ນວ່າ ເອີ້ນຊິວ່າຈັ່ງໃດ ເຂົາເອີ້ນວ່າ secondary effect ຜົນຕາມມາໃນອັນນ່າ ອີຫຍັງ ນອກຈາກ ໃນອັນຕໍ່ໄປ ນອກຈາກຕົວນີ້ ນອກຈາກນິ້ວດີເນາະ. ແມ່ນ ນອກຈາກນິ້ວດີ ຂໍ້ຕໍ່ ຜິວພັນເນາະ ຜິວພັນກໍດີຂຶ້ນ ໃສຂຶ້ນ. ຈາກແຕ່ກີ້ເອື້ອຍຮູ້ສຶກວ່າໜ້າເອື້ອຍນີ້ ວັນນີ້ມັນວຸບ ແຕ່ກ້າມຕົວນີ້ຂຶ້ນ. ໂດຍ ກ້າມຕົວນີ້ວັນນີ້ຂຶ້ນມາເນາະ ກ້າມຕົວນີ້ຂຶ້ນມາ ໜ້າຕາຜິວພັນກໍໃສຂຶ້ນ. ໂດຍ ໜ້າຕາຜິວພັນກໍໃສຂຶ້ນ ແລ້ວບັດນີ້ ຜິວເຮົາຕອນເຮົາອາບນ້ຳຈະຮູ້ສຶກແບບວ່າມັນນຽນ ນຽນ ຄືຜິວເດັກນ້ອຍມື່ນໆ ເອີ້ຍວ່າມັນສຸດຍອດ. ກ້ອນນີ້ແຫຼະ ກ້ອນນີ້ແຫຼະ ກ້ອນອັນນັ້ນ ເຂົາເອີ້ນວ່າກ້ອນໂປຣວິຕ້ານີ້ ມັນຄືກັບຂະໜົມ ມັນມີຄວາມໝາຍຫຼາຍ. ເບິ່ງຄືທຳມະດາ ທຳມະດາ ຄືຂະໜົມ ກິນກະແຊບອີກ ເດັກນ້ອຍກິນກະຢາກໄປຕິດຢູ່ຊ້ຳໄປ ມັນກິນກະແຊບ. ແຕ່ຢູ່ໃນນີ້ສານອາຫານມັນນີ້ມະຫາສານ. ເປັນແບບໃດລົດຊາດ? ລົດຊາດມັນຄືຕົວນີ້ມັນລົດໝາກກ້ຽງເນາະ ມັນກະຈະຫອມໝາກກ້ຽງ. ມັນມີສາມລົດ ມີລົດຊັອກໂກແລັດ ມີລົດໝາກກ້ຽງ ແລ້ວກະມີລົດສະຕໍເບີຣີ. ເອື້ອຍກິນໂຂງແລກຫັ້ນແມ່ນລົດສະຕໍເບີຣີ ແຕ່ວ່າສ່ວນປະກອບຂ້າງໃນມັນຈະຄືກັນ ແຄ່ປ່ຽນກິ່ນຂອງລົດຊື່ໆ. ແຕ່ວ່າຄຸນນະພາບມັນສຸດຍອດ ໜຶ່ງດຽວຢູ່ໃນຕົວນີ້. ໂດຍ. ສົມມຸດອາຫານເສີມຕົວອື່ນກະມີຢູ່ດອກ ອາຫານເສີມເຂົາຈະຂາຍຫຼາຍອັນ ແຕ່ມັນຕ້ອງມີກິນນັ້ນກິນນີ້ເພື່ອສາມສີ່ຢ່າງ ມັນຈັ່ງໄດ້ມາເປັນຕົວໜຶ່ງທີ່ປົວ. ແຕ່ອັນນີ້ໃນກ້ອນດຽວເນາະ ໃນກ້ອນດຽວ ໂດຍ. ສາມາດຮັກສາໄດ້. ເອື້ອຍຂໍໃຊ້ຄຳວ່າຮັກສາຍ້ອນຫຍັງ? ເພາະມັນປົວເອື້ອຍໄດ້ແທ້ໆ ມັນເຮັດໃຫ້ມືເອື້ອຍດີຂຶ້ນ ຈາກທີ່ເອື້ອຍທໍລະມານກັບມັນມາ. ຄິດວ່າຈະກິນຕໍ່ຢູ່? ແນ່ນອນ. ນີ້ຍັງມີບັນຫາເລື່ອງຜົມນະ ອາຍຸກະຫຼາຍແລ້ວ 50 ປາຍ 54 ປີ ຜົມກະຈະຫຼົ່ນ. ຜົມມັກຫຼົ່ນເນາະ. ຮໍໂມນມີການປ່ຽນແປງເນາະ. ໂດຍ. ແຕ່ເອື້ອຍວ່າ ເລັບນີ້ຮູ້ວ່າມັນດີມາແຕ່ໃດລະ ເອື້ອຍຊິລອງຜ່າເບິ່ງຜົມ ຜິວພັນ ຕາມປົກກະຕິຜູ້ຍິງທີ່ມີອາຍຸ ຫຼື ຜູ້ເຖົ້າ ມັນຈະມີບັນຫາຢູ່ນຳຄໍເນາະ ຄໍຫ່ຽວ ຄໍຫຍັງໄປຊີ້. ໂດຍ. ແຕ່ວ່າກິນມາໄດ້ 30 ມື້ນີ້ ຮູ້ສຶກວ່າຕົວນີ້ກະດີຂຶ້ນ ແຖວຄໍແຖວຫຍັງນະ ຜິວພັນແຖວຄໍນີ້ມັນກະຄືວ່າບໍ່ຫ່ຽວແຮງ. ໂປຣວິຕ້າ ນອກຈາກດີຂໍ້ຕໍ່ແລ້ວ ມັນຍັງຊ່ວຍຫຍັງແດ່? ສິ່ງໜຶ່ງທີ່ເອື້ອຍເຫັນອີກເນາະ ກະຄືການນອນຫຼັບ ນອນຫຼັບສະບາຍ ນອນຫຼັບເລິກ. ຕາມປົກກະຕິແລ້ວຄົນທີ່ມີອາຍຸນີ້ນະເນາະ ຮໍໂມນເຮົາຫືດຮ້ອນຫືດໜາວວູບວາບ ບາງເທື່ອໝູ່ບໍ່ຮ້ອນ ຕົວເອງກະຮ້ອນຄົນດຽວເນາະ ໝູ່ບໍ່ໜາວ ຕົວເອງກະໜາວຄົນດຽວ ຈັ່ງຊີ້ນະ. ພໍເອື້ອຍກິນຕົວນີ້ມາໄດ້ເດືອນປາຍ ເອື້ອຍຮູ້ສຶກວ່ານອນກາງຄືນ ບາງເທື່ອເອື້ອຍກະບໍ່ໄດ້ເຫື່ອອອກ ບາງມື້ເອື້ອຍເຫື່ອອອກ ນີ້ນອນຫຼັບສະບາຍ ຫຼັບເລິກ ນັ້ນແຫຼະ. ເພາະວ່າໄດ້ຜ່ານມາມັນໂຟກັສແຕ່ເລື່ອງຄໍ ກະເລີຍລືມໄປວ່າຕົວອື່ນ ນອນຫຼັບເລິກ. ປົກກະຕິນີ້ ກ່ອນບໍ່ໄດ້ກິນຕົວນີ້ເນາະ ເອື້ອຍຈະຫຼັບຈັ່ງໃດ? ຫຼັບແບບຕື່ນໆ ຫຼັບກະບໍ່ສະໜິດ ນອນຄືວ່າຂວາງໄປໝົດ. ໂດຍ. ຫຼັງຈາກກິນນັ້ນຈັກມື້ເລີ່ມຮູ້ສຶກວ່າຫຼັບດີ ຈື່ໄດ້ບໍ່? ກະຊິປະມານເກືອບສອງສາມທິດພຸ້ນໃດ໋ ເບິ່ງ ປະມານທິດທີສາມເນາະ ເລີ່ມຮູ້ສຶກ ຍັງແບບ ອ້າວ ເປັນຫຍັງເອື້ອຍນອນ ເອື້ອຍຄືບໍ່ເຫື່ອອອກ ອ້າວ ເປັນຫຍັງເອື້ອຍຄືແບບອຸນຫະພູມເອື້ອຍປົກກະຕິ ອີ່ຫຍັງແບບລັກສະນະແບບນີ້ນີ້. ປົກກະຕິເຫື່ອອອກບໍ່? ກາງຄືນບາງເທື່ອຮູ້ເມື່ອ ອ້າວ ມັນຍັງເຫື່ອອອກຈັ່ງຊີ້ນະ. ບາງຄືນບາງເທື່ອກະໜາວຈົນສະບັ້ນ ແຕ່ພໍກິນອັນນີ້ມາແລ້ວ ເອື້ອຍຈະບໍ່ມີແບບນັ້ນ. ກິນມາອາທິດທີສາມ ເອື້ອຍຮູ້ສຶກ ຫົ່ມ ເອື້ອຍກະຫົ່ມໄດ້ໝົດຄືນ ເອື້ອຍບໍ່ໄດ້ເຕະອອກ. ຄັນວ່າອຸນຫະພູມ ຫຼືມັນຈະໄປເຮັດໃຫ້ອັນນ່າ ເຂົາເອີ້ນວ່າຮໍໂມນໃນຮ່າງກາຍບາລານ ການສົມດຸນຂອງຮໍໂມນເຮົາຫັ້ນນະ. ໃຫ້ເອື້ອຍແນະນຳວິທີກິນໂປຣວິຕ້າເນາະ ກິນຈັ່ງໃດເນາະ ມັນຈັ່ງຊິໄດ້ຜົນ? ອໍ ເອື້ອຍແນະນຳໃຫ້ກິນອັນຕອນທ້ອງວ່າງ ກິນເມັດໜຶ່ງ ຫຼັງຈາກນັ້ນລະກະ ສະເພາະເອື້ອຍແທ້ ເອື້ອຍກິນເຊົ້າແລງນະ ເຊົ້າແລງ ຕອນແລງກະຄືຊ່ວງກ່ອນເຮົາຊິເຂົ້ານອນ ອົມຈົນໃຫ້ມັນໝົດນະ. ຄັນຕອນນັ້ນນະ ສົມມຸດວ່າເພື່ອນ້ອງຊິນອນນີ້ ອົມມັນໝົດກະເກືອບວ່າ 20 ນາທີພຸ້ນເດ. ໂດຍ. ນະ ກ່ອນນ້ອງຊິເຂົ້ານອນລະກິນ ຫຼັງຈາກອົມແລ້ວລະກະກິນນ້ຳກິນຫຍັງລະກະນອນ ເອື້ອຍເຮັດແບບນັ້ນ ວິທີກິນ. ກິນຕອນທ້ອງວ່າງເນາະ. ແມ່ນ ກິນຕອນທ້ອງເຮົາວ່າງ. ແລ້ວບາດນີ້ ຊາເອື້ອຍໄດ້ຟັງຄລິບຂອງດຣ. ຊາລີ ເພິ່ນບອກວ່າ ເວລາກິນທີ່ດີທີ່ສຸດກະຄືຕອນເວລາອັນນ່າ before bed ກະຄືກ່ອນນອນເຊົ້າແລງ. ຄົນມີສັກກະຍະພາບພໍໃນດ້ານນັ້ນກະອາດຈະກິນ ເອື້ອຍເນັ້ນວ່າກ່ອນອາຫານ ຕອນທ້ອງວ່າງ. ກິນຫຼາຍກວ່ານັ້ນໄດ້ບໍ່? ຫຼາຍກວ່າສອງເມັດຕໍ່ມື້? ຄວາມຈິງຫັ້ນເຮົາກິນມື້ໜຶ່ງປະມານເຈັດແປດເມັດກະໄດ້. ອໍ ແຕ່ເອື້ອຍຄືວ່າບໍ່ຈຳເປັນ. ເອື້ອຍເພັດມີຫຍັງຈະແນະນຳຄົນອື່ນທີ່ມີບັນຫາເລື່ອງກະດູກຂໍ້ຕໍ່ບໍ່? ຄືຈັ່ງຊີ້ນະ ຖ້າໃຜເປັນຄືຂ້າພະເຈົ້າເປັນເນາະ ເປັນນິ້ວລັອກບໍ ຫຼືວ່າເຈັບບັນດາຂໍ້ກະດູກອີ່ຫຍັງທັງຫຼາຍແຫຼະນີ້ນະ ລະລອງທົດລອງໂປຣວິຕ້າເບິ່ງເນາະ. ສຳລັບ ແນະນຳຊີມກ່ອນເນາະ. ແມ່ນ ລອງຈັກຖົງກ່ອນ. ແມ່ນ ລອງເບິ່ງເນາະ ຊີມເບິ່ງ. ແຕ່ສະເພາະຕົວຂ້າພະເຈົ້າແລ້ວນີ້ ຂໍເວົ້າໄດ້ເລີຍວ່າ ທີ່ວ່າ 100 ເປີເຊັນ ຢາກກາຍ 100 ດ້ວຍຊ້ຳໄປ ເພາະມັນຮັກສາໄດ້ອີ່ຫຼີ ແລ້ວກະມັນປົວໄດ້ອີ່ຫຼີ ມັນຊ່ອຍເຮັດເຮົາບໍ່ໃຫ້ເຮົາເຈັບ. ໂດຍ ແລ້ວກະຢາກແນະນຳວ່າ ພວກທີ່ເປັນນິ້ວລັອກ ພວກທີ່ເປັນມືຊາ ຕີນຊາ ຫຼືວ່າເປັນເລື່ອງມີບັນຫາເລື່ອງຂໍ້ຕໍ່ກະດູກອີ່ຫຍັງ ເຈັບຫຼັງ ເຈັບຫຼັງອີ່ຫຍັງກະແລ້ວແຕ່ ເອື້ອຍຢາກແນະນຳໃຫ້ທ່ານລອງ ເນາະ. ແຕ່ວ່າແນ່ນອນແຫຼະ ການໃຊ້ພວກອາຫານເສີມ ມັນບໍ່ແມ່ນຢາເຄມີ ຄືສັກມື້ນີ້ມື້ອື່ນເຊົາ ຄືເອື້ອຍໄປສັກຢາເນາະ. ໂດຍ. ມັນກໍຕ້ອງໄດ້ໃຊ້ເວລາກັບມັນ ວ່າແຕ່ວ່າຮ່າງກາຍຂອງເຈົ້າ ມັນຈະຕອບຮັບໄດ້ຂະໜາດໃດ. ຜູ້ບາງຄົນ ຄັນເຮົາບໍ່ກິນເລື່ອງພວກມຶນເມົາ ພວກອະນຸມູນອິດສະຫຼະໃນຮ່າງກາຍຫຼາຍ ມັນກໍຈະຕອບຮັບໄດ້ໄວ. ໂດຍ. ເນາະ ຄືເອື້ອຍແທ້ ເອື້ອຍກໍບໍ່ໄດ້ກິນເຫຼົ້າກິນເບຍຢູ່ແລ້ວ ເລື່ອງນ້ຳເຢັນເອື້ອຍກໍຈະບໍ່ກິນ ເອື້ອຍທຳມະດາຂອງເອື້ອຍ. ໂດຍ. ເນາະ ແຕ່ໃນສະເພາະໂຕເອື້ອຍກໍຄື ຂໍ້ນີ້ມື້ທີ 8 ເຫັນຜົນ ເບິ່ງຂໍ້ຊ້າຍ ອັນນີ້ໂປຂໍ້ຊ້າຍ ແລະ ມື້ນີ້ ໂດຍ ອັນມື້ເພື່ອນີ້ນີ້ ມື້ວັນທີ 28 ເອື້ອຍຮູ້ວ່າເອື້ອຍກຳໄດ້ ແຕ່ເອື້ອຍບໍ່ເຈັບ. ໂດຍ. ແຕ່ຕອນນີ້ສົມບູນແບບ ກໍຍັງບໍ່ສົມບູນ ແຕ່ເອື້ອຍກໍພູມໃຈໃນທີ່ວ່າເອື້ອຍສາມາດບິດຂວດນ້ຳກິນເອງໄດ້ ບໍ່ໄດ້ອາໄສຄົນອື່ນ. ໂດຍ ໂດຍ ເອົາ ຂອບໃຈ.